ບອກບໍ່ເອົາລູກເຂີຍຄົນຈົນ. ຄົນດຳ ມາຈັ່ງຊີ້ ຄົນດຳ. ໂອ້ຍ ໝົດເລີຍ ຟິວຂ້ອຍເບິດເລີຍບາດນີ້ ໝົດຟິວເລີຍ ຂ້ອຍກຳລັງອາລົມໄດ້ ຄືຊິບໍ່ຮ້ອງດີໆ ໂອ້ ບໍ່ໄດ້ຟັງ. ເກີດອີ່ຫຍັງຂຶ້ນ? ພໍ່ພູກຳລັງຈະແຈ້ງເກີດ ແຕ່ວ່າໂດນນ້ອງທິດາລາວຄຸມກຳເນີດສາກ່ອນ ຢູ່ແຄມນ້ຳເຊລະນອງມື້ວານນີ້. ທັກທາຍສະບາຍດີ FC ແຟນຄລັບ ມາພົບມາພໍ້ກັນອີກຄລິບໜຶ່ງກໍແລ້ວກັນ. ເລື່ອງລາວມັນເປັນໄປເປັນມາຄືແນວໃດ ເຈໂບລາວຈຶ່ງເອີ່ຍເຖິງຫົວຂໍ້ໂຕນີ້? ມັນເປັນເລື່ອງລາວຂອງພໍ່ລູກຄູ່ບຸນ ທ່ານຜູ້ຊົມ FC ແຟນຄລັບ. ມື້ວານນີ້ ພໍ່ລູກກັບທີມງານກໍພາກັນໄປເອົາບຸນມາຝາກແຟນໆເນາະ, ຊື້ເຂົ້າ ຊື້ເຄື່ອງ ຊື້ຂອງ ນ້ຳຢາຈາກຫຼວງລຸງໄປແຈກເຂດຊົນນະບົດຢູ່ປະເທດລາວ ເຂດຫ່າງໄກສອກຫຼີກເນາະ, ອາດຈະບໍ່ມີໄຟຟ້າ ນ້ຳປະປາ, ເສັ້ນທາງລົດກໍເປັນທາງດິນແດງ, ກວ່າຈະເຂົ້າໄປເຖິງມັນບໍ່ທຳມະດາ. ຫຼັງຈາກພາກັນໄປແຈກເຄື່ອງແຈກຂອງ ຢາຍເຄື່ອງຢາຍຂອງແລ້ວ ກໍກັບມາເປັນເວລາພັກຜ່ອນໃດ໋ ພາກັນຫອບເຄື່ອງຫອບຂອງລົງໄປທີ່ເຊລະນອງ, ໜ້າຈະເປັນໝ່ອງທີ່ເຂົາເຈົ້າໄປຖ່າຍ MV ເພງໃນເມື່ອກ່ອນນັ້ນແຫຼະ, ເປັນສະຖານທີ່ດັງສະຖານທີ່ໜຶ່ງກໍແລ້ວກັນ. ຍົກໝໍ້ແຮະແຕ່ກະໂປະ ອາຫົງອາຫານໄປ, ໂອ້ຍ ພາບບັນຍາກາດໂຄດຄັກເລີຍ. ນອກຈາກທີມງານຂອງພໍ່ພູ ສີວິໄລແລ້ວ ກະຈະມີນ້ອງໆຊາວບ້ານ, ຈະມີຜູ້ນຳໝູ່ບ້ານພາກັນເອົາປູເອົາປາໄປເຮັດຢູ່ເຮັດກິນ, ເຊິ່ງມັນເປັນພາບບັນຍາກາດທີ່ຄັ້ງໜຶ່ງໃນຊີວິດຢາກໃຫ້ທຸກຄົນໄປລອງເບິ່ງແບບນີ້ນະ ທ່ານຜູ້ຊົມ FC ແຟນຄລັບ. ແລ້ວທີນີ້ ໃນຊ່ວງທີ່ທຸກຄົນກຳລັງຈັດຕຽມເຕົາຟືນເຕົາໄຟ, ຄົວກອກຄົວກິນ, ປູຊອກປູສາດ, ຫາທຳເລຈະກິນເຂົ້າກິນນ້ຳ, ຕ່າງຝ່າຍຕ່າງກະຖ່າຍຄລິບ, ຕ່າງຝ່າຍກະຖ່າຍທຳໄປ. ສ່ວນພໍ່ພູ ສີວິໄລກະພະຍາຍາມໂຊສຽງຄໍຂອງເພິ່ນໃດ໋ເນາະ, ໂຊສຽງຄໍ ໂຊລູກຄໍ ໃນເມື່ອມາຮອດບັນຍາກາດແບບນີ້ແລ້ວ ກໍຢາກໂຊ ຢາກຮ້ອງ ຢາກແຈ້ງເກີດໃນວົງການອີກຄັ້ງໜຶ່ງ. ເມື່ອກ່ອນເພິ່ນຕອນເປັນບ່າວ ເພິ່ນກະໂດ່ງກະດັງ, ມາບັດນີ້ກໍເລີ່ມຊົບເຊົາໄປ. ເພິ່ນກໍຢາກແຈ້ງເກີດອີກຄັ້ງໜຶ່ງ, ຮ້ອງເພງໄປໄດ້ປະມານວັກໜຶ່ງແລ້ວແຫຼະ. ນ້ອງທິດາລາວດັນເບຣກສາກ່ອນ ທ່ານຜູ້ຊົມ FC ແຟນຄລັບ. ຄົນທີ່ໄປນຳກັນຫັ້ນກໍຫົວວຶ້ນໆ, ພໍ່ພູ ສີວິໄລກໍປາກບໍ່ອອກ, ໄປບໍ່ເປັນ, ໄປຕໍ່ບໍ່ເປັນນະ, ຮ້ອງເພງຕໍ່ບໍ່ເປັນນະ. ໂອ້ຍ ຍອມລູກສາວຄົນນີ້ຈົນໄດ້ ທ່ານຜູ້ຊົມ FC ແຟນຄລັບ. ບໍ່ມີຜູ້ໃດດອກກ້າເວົ້າໃຫ້ພໍ່ພູຂະໜາດນີ້, ມີແຕ່ນ້ອງທິດາລາວຫັ້ນແຫຼະ. ຄວາມເກັ່ງຂອງນ້ອງທິດາລາວບໍ່ທຳມະດາ ທ່ານຜູ້ຊົມ. ຄລິບນີ້ນະ ຂ້ອຍເບິ່ງຫຼາຍຮອບ ຂ້ອຍກໍຍິ້ມໄປ ແລະ ທີ່ສຳຄັນບໍ່ແມ່ນແຕ່ຂ້ອຍເບິ່ງຜູ້ດຽວ. ຄລິບນີ້ຖືກປ່ອຍໄປຢູ່ໃນເພຈຂອງນ້ອງທິດາລາວນະ 18 ຊົ່ວໂມງ ຮູ້ບໍ່ຄົນເບິ່ງເທົ່າໃດ? ຈະທະລຸ 70,000 ແລ້ວ, ເຜີໆມື້ອື່ນນີ້ທະລຸແສນ 100%. ຄົນເຂົ້າມາກົດໄລນະ 4,000 ກວ່າໄລແລ້ວ, ຄອມເມັນນີ້ເກືອບ 200, ຄົນກົດແຊນີ້ເກືອບເປັນຮ້ອຍແລ້ວ ທ່ານຜູ້ຊົມ FC ແຟນຄລັບ. ມະຫັດສະຈັນຫຼາຍເວີຍ, ໂຕນ້ອງທິດາລາວກາຍເປັນຄົນດັງຊົ່ວຂ້າມຄືນ, ບໍ່ວ່າຈະໂພສ ບໍ່ວ່າຈະເຄື່ອນໄຫວອີ່ຫຍັງ ກະຕົກເປັນຂ່າວ ກະຕົກຢູ່ໃນສາຍຕາຂອງທຸກໆຄົນຊັ້ນເດ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ພໍ່ພູປາກບໍ່ອອກ ໄດ້ຫົວອາກຢູ່ ທ່ານຜູ້ຊົມເນາະ. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ. ຄົນດຳ ມາຈັ່ງຊີ້ ຄົນດຳ. ໂອ້ຍ ໝົດເລີຍ ຟິວຂ້ອຍເບິດເລີຍບາດນີ້ ໝົດຟິວເລີຍ ຂ້ອຍກຳລັງອາລົມໄດ້ ຄືຊິບໍ່ຮ້ອງດີໆ ໂອ້ ບໍ່ໄດ້ຟັງ. ມາພໍ້ຜູ້ສາວຊົນເຜົ່າຕະໂອຍ ລູກຄໍດີແທ້ ເຈົ້າເອີ້ນຈະໂດຍ ໜ່ວຍເດັກຊື່ນໃຈເຫຼືອລົ້ນ ເທີຊື່ທິດາລິງ ວ້າ ຈິກແຢກໜ້າລິງ. ໂອ້ຍ ພໍແຄ່ ປ້າ ໜູຢູ່ຊາຍຫາດເລີຍຄ່ະ ສວຍມາກ ບັນຍາກາດນະຄະ ສາຍນ້ຳເຊລະ ເອີຍ ສາຍນ້ຳເຊລະນອງ. ລົງໄປເລ່ນໃຫ້ດູໜ່ອຍ ເບິ່ງ ໂອ້ໂຫ ນ້ຳເຢັນມາກ ເຈ້ຈັບດູ. ເຫັນແລ້ວບໍ່ທຸກຄົນ? ຄລິບທີ່ທຸກຄົນໄດ້ຟັງ ແລະກະໄດ້ເຫັນໄປນັ້ນ ກະຄືພໍ່ພູຈົນໄປບໍ່ເປັນ. ພໍ່ພູກຳລັງຮ້ອງເພງເຖິງວັກບ່ອນວ່າ ພໍ່ເຈົ້າບໍ່ມັກລູກເຂີຍຄົນຈົນ. ນ້ອງທິດາລາວກະສອດເຂົ້າມາໃນກ້ອງວ່າ ບໍ່ມັກລູກເຂີຍຄົນດຳ ບໍ່ແມ່ນລູກເຂີຍຄົນຈົນວ່າຊັ້ນ. ພໍ່ພູໝົດແນວຊິເວົ້າ ປາກບໍ່ອອກ ຕໍ່ເພງບໍ່ເປັນເລີຍ ໃນຫົວອາ ອັນຜູ້ໄທດຳກໍມາຫົວຂວັນກັນມາຮ້ອງຕໍ່ໄປ. ທ່ານຜູ້ຊົມ FC ແຟນຄລັບ ອັນນີ້ແຫຼະ ພໍ່ຢາກເກີດແຕ່ລູກມາຄຸມກຳເນີດສາກອນ. ທ່ານຜູ້ຊົມ FC ແຟນຄລັບ ເອົ້າ ດຽວຈະໄປອ່ານອັນນ່າ ຄຳຄິດຄຳເຫັນເບິ່ງດູ ຄົນຄືມາຖະຫຼົ່ມຄອມເມັນຫຼາຍຂະໜາດນີ້ແທ້. ດຽວຢາກໄປຟັງຄຳເຫັນຂອງແຕ່ລະຄົນຈະຄິດແນວໃດ ຄິດຄືເຈບ່າວລາວຫຼືບໍ່ເນາະ. ຄອມເມັນແລກເພິ່ນບອກວ່າ ມາທັນກັນແທ້ ພໍ່ກັບລູກສຸດຍອດຈິງໆ ວ່າຊັ້ນເດ. ຜູ້ຕໍ່ມາກໍບອກວ່າ ລິງນ້ອຍ 200 ດັກຄໍພໍ່ພູເສຍແລ້ວ. ຜູ້ຕໍ່ມາກໍບອກວ່າ ກຳລັງມ່ວນ ທິດາກວນຫາຍໄປເລີຍ ວ່າຊັ້ນເດ. ຜູ້ນີ້ບອກວ່າ ກຳລັງຟັງ ເພາະມາກຄ່ະລູກສາວ ອີຫຼ້າຕັດບົດເລີຍນະ ວ່າຊັ້ນເດ. ໄດ້ເພງອີກແລ້ວ ຈັດໄປຄັບ ວ່າຊັ້ນເດ. ຮ້ອງເພງມ່ວນຫຼາຍ ສຸດຍອດເລີຍ ວ່າຊັ້ນ. ຜູ້ຕໍ່ມາກໍບອກວ່າ ຄືພາສາຊ່ວຍ ກູຍໍຢູ່ບ້ານເລີຍຄັບ ຈ້າ ໂດຍຢອກເດ້ ວ່າຊັ້ນເດ. ຄອບຄົວໜຸກໜານ ວ່າຊັ້ນ. ຮະຮະ ໂອ້ຍນໍ ຕັ້ງໃຈຟັງຄັກໆ ດັນມາແຊກຈ້າ ວ່າຊັ້ນເດ. ອັນນີ້ກໍເປັນຄົນລາວ ບໍ່ໄດ້ແວ່ຫຼິ້ນເຊໂປນບໍອີຫຼ້າ ວ່າຊັ້ນ. ເພາະຢ່າງມາກເລີຍທີດຽວຄັບຜົມ. ຄົນນີ້ກໍຄົນລາວ ທຳມະຊາດແທ້ປະເທດລາວ. ອັນນີ້ກໍພີ່ນ້ອງຊາວລາວ ເມືອຢາມຊຽງຂວາງບ້ານຂ້ອຍແດ່ເດີ ທິດາລາວ ພ້ອມທີມງານ ເບິ່ງແມ FC ຊຽງຂວາງກໍມີ ທ່ານຜູ້ຊົມ FC ແຟນຄລັບເອີຍ. ເອົ້າ ສະຫຼຸບລວມແລ້ວເປັນຄລິບສະໜຸກສະໜານ ພໍ່ລູກຄູ່ບຸນ ນັ່ງທັນເກມກັນ ເໝືອນ ປຽບສະເໝືອນຍ່ານຸກັບນ້ອງອະອາຍກະທັນເກມກັນ. ນ້ອງທິດາລາວກັບພໍ່ພູ ສີວິໄລ ກໍເຊັ່ນດຽວກັນ. ຝາກຄລິບນີ້ເອົາໄວ້ສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ພົບກັນໃໝ່ໃນຄລິບໜ້າກໍແລ້ວກັນ. ສະບາຍດີ.